ຄ່ຳຄືນນີ້ມີແສງຈັນແວວວາວ ແນມເບິ່ງດາວຢູ່ເທິງຟ້າ ເຮັດໃຫ້ໃຈຂອງຜູ້ຂ້າຄິດຮອດຜູ້ສາວ. ເອົາເນາະ ທັກທາຍສະບາຍດີກັນອີກເທື່ອໜຶ່ງເດີ ພໍ່ແມ່ພີ່ນ້ອງເນາະ ເນາະ ມາພົບພໍ້ກັບບ່າວພອນຄືເກົ່າໃນໄລຍະທີສາມເດີ ພໍ່ແມ່ພີ່ນ້ອງເນາະ. ໃນຄ່ຳຄືນນັ້ນ ເຮົາຊິໄປຟັງເພງ ກໍບໍ່ລືມເນາະ ຜູ້ອຸປະຖຳຄ້ຳຊູລາຍການຂອງເຮົາ ກໍຄືຢາລ້າງຢາໝາກຕອຍ ແລະ ຢາລ້າງຂີ້ໝ້ຽງເດີ ພໍ່ແມ່ພີ່ນ້ອງເນາະ. ແມ່ນໃຜ ລົດໃຜເປື້ອນ ລົດໃຜດຳ ຍ້ອນຢາໝາກຕອຍນະ ຫຼືວ່າຂຶ້ນໝ້ຽງ ຂຶ້ນຂີ້ໝ້ຽງນະ ກໍເອົາໄປລ້າງກັນອອກເດີ. ພຽງແຕ່ສີດໃສ່ບາດໜຶ່ງ ມັນກໍຍ້ອຍຕັບ ຕັບ ຍ້ອຍຄືນ້ຳຕາເມຍນ້ອຍເດີ. ຈົນສີບ ເອົາເນາະ ມາພົບພໍ້ບ່າວພອນໃນໄລຍະນີ້ ພວກເຮົາໄປຟັງຜົນງານເພງ ທາງ FC ເພິ່ນຂໍມາເດີ. ເອົາເນາະ ເພິ່ນວ່າ ບ່າວຄົນຫຼໍ່ ຂໍເພງ ມ.5 ແດ່ເດີ ຝາກໃຫ້ໝູ່ທຸກໆຄົນເນາະ. ຄິດຮອດເຈົ້າຫຼາຍຍາມ ເອົາເນາະ ໝູ່ເອີຍ ເຈົ້າຢູ່ໃສເນາະ ພວກເຈົ້າຢູ່ໃສເນາະ ລືມແລ້ວບໍ່ ສະໄໝເຮົາຍັງຮຽນ ມ.5 ສະໄໝເຮົາຮຽນ ມ.5 ນຳກັນ. ເນາະ ຢູ່ກິນຫຼິ້ນນຳກັນ ສະໄໝ ມ.5 ເຈົ້າລືມແລ້ວບໍ່ເນາະ? ຄັນຖ້າວ່າໝູ່ຜູ້ໃດຍັງບໍ່ທັນໄດ້ລືມ ກໍໃຫ້ມາຟັງເພງນຳກັນເດີ ໄປຮັບໄປຊົມນຳກັນເລີຍເນາະ. ເພງ ມ.5. ວັນນີ້ທີ່ຜ່ານໜ້າໂຮງຮຽນ ມ.ປາຍເກົ່າ ມັນກໍຄິດເຖິງເລື່ອງຂອງເຮົາຂຶ້ນມາ ເຖິງເລື່ອງມັນແສນນານ ຜ່ານການລະເວລາ ແຕ່ຄິດຂຶ້ນມາເມື່ອໃດແລ້ວໃຈຍິ້ມ ຢູ່ທີ່ຫ້ອງ 52 ຫຼຽວມອງເຂົ້າໄປເຫັນພາບເກົ່າ ພາບທີ່ສອງເຮົາເຄີຍນັ່ງຮ ຽນ ໂຕະຕັ່ງໄມ້ເກົ່າໆ ທີ່ເຮົາເຄີຍນັ່ງຂີດຂຽນຂ້າງຝາຫ້ອງຮຽນ ຂຽນວ່າ I love you ຄິດເຖິງຊີວິດ ມ.5 ຄິດເຖິງຄົນຮັກຕອນ ມ.5 ຄິດເຖິງວັນເວລາເກົ່າເຫຼົ່ານັ້ນ ຢາກກັບໄປຢູ່ ມ.5 ຢາກກັບໄປເປັນເດັກ ມ.5 ກັບໄປຮຽນວິຊາພາສາໃຈ ພໍກັບມາເຖິງບ້ານ ລອງຄົ້ນພາບຖ່າຍເມື່ອວັນວານ ເຫັນພາບສອງເຮົານັ້ນກັບເພື່ອນຝູງ ທຸກຄົນຍິ້ມແຍ້ມແຈ່ມໃສ ຍັງຈຳຕອນນັ້ນງານປີໃໝ່ ທຸກຄົນນັ້ນຮ່ວມໃຈອອກເງິນຈັດງານ ຢູ່ທີ່ຫ້ອງ 52 ຫຼຽວມອງເຂົ້າໄປເຫັນພາບເກົ່າ ພາບທີ່ສອງເຮົາເຄີຍນັ່ງຮຽນ ເດີ ຂໍສຽງໜ່ອຍເດີ ເນາະ ຂໍຄົນລະຄອມເມັນແດ່ເດີ ຜູ້ໃດນະ ຜູ້ໃດຄິດຮອດໝູ່ ຄິດຮອດຄູສະໄໝຮຽນ ມ.5 ນະ ບໍ່ວ່າແຕ່ 51 52 53 54 55 ຫ້າຫຍັງກໍວ່າໄປນະ. ຄັນຖ້າວ່າຜູ້ໃດຄິດຮອດ ກໍແທັກມາເບິ່ງແດ່ເດີ ແທັກໝູ່ມາເບິ່ງນະ ນະ ລາຍການບ່າວພອນ ເຊິ່ງເປັນຊື່ຝາກຄວາມຄິດຮອດໃຫ້ເດີ. ແຕ່ວ່າບ່າວພອນກໍຄິດຮອດຄືກັນເດີ ສະໄໝຮຽນຢູ່ ມ.5 ເນາະ ຢູ່ທາງບໍລິຄຳໄຊພຸ້ນແຫຼະ. ແຕ່ວ່າດຽວນີ້ບ່າວພອນຂຶ້ນມາຢູ່ນະຄອນຫຼວງວຽງຈັນແລ້ວເດີ ແຕ່ວ່າກໍຍັງຄິດຮອດໝູ່ຄູ່ຢູ່ທາງໂຮງຮຽນເດີ ເນາະ ສະໄໝນັ້ນເນາະ ສະໄໝແຕ່ກີ້ ແຕ່ກີ້ ສະໄໝບ່າວພອນຮຽນ ມ.5 ນະ ປໍ ບ່າວພອນເປັນຄົນດີແທ້ເດີ ບໍ່ຂາດໂຮງຮ່ຳໂຮງຮຽນ ບໍ່ໂຕນອອກຈາກ ບໍ່ໂຕນກຳແພງເນາະ ບໍ່ເຄີຍລັກອອກຈາກໂຮງຮຽນ ບ່າວພອນເປັນຄົນດີເດີ. ດີເອົາແທ້ເອົາວ່າ ດີຈົນຮຽນເກືອບບໍ່ຈົບ ແທ້ກໍບໍ່ຈົບດອກ ມ.5 ເນາະ ນະ ບໍ່ຈົບ ມ.5 ບໍ່ໄດ້ເສັງ ມ.5 ຊ້ຳ ເສຍເວລາຊ້າໄປປີໜຶ່ງ. ເນາະ ຜົນງານເພງ ມ.5 ກໍຈົບລົງໄປແລ້ວເດີ ພໍ່ແມ່ພີ່ນ້ອງເນາະ. ເປັນຈັ່ງໃດເນາະ ຄິດຮອດໝູ່ ຄິດຮອດຄູ່ ຄິດຮອດແຟນສະໄໝຢູ່ ມ.5 ບໍ່? ຄິດຮອດຄົນທີ່ເຮົາແອບຮັກສະໄໝ ມ.5 ບໍ່ເນາະ? ຄັນແມ່ນໃຜຄິດຮອດກໍຄອມເມັນຫຼິ້ນນຳກັນແດ່ເດີ ບໍ່ວ່າແຕ່ FC ແຕ່ລະໂຮງຮຽນຢູ່ໃນປະເທດລາວເຮົາເນາະ ກໍບໍ່ລືມເນາະ ທັກທາຍສະບາຍດີຫຼິ້ນນຳກັນແດ່ເດີ. ຜູ້ໃດຄິດຮອດໝູ່ ຄິດຮອດຄູ່ເນາະ ຫຼິ້ນນຳກັນແດ່ ຄອມເມັນຫຼິ້ນນຳກັນແດ່ ແລ້ວກໍແທັກໝູ່ແທັກຄູ່ເຂົ້າມາເບິ່ງແດ່ເດີ. ຖ້າວ່າແມ່ນໃຜຄິດຮອດ ຄິດຮອດໝູ່ ຄິດຮອດແຟນເກົ່າສະໄໝຢູ່ ມ.5 ຄິດຮອດຄົນທີ່ເຮົາເຄີຍແອບຮັກນະ ແຕ່ວ່າບ່າວພອນ ບໍ່ມີໃຜມາຮັກດອກ. ບ່າວພອນເປັນຄົນຕັ້ງອົກຕັ້ງໃຈຮຽນ ບໍ່ເບິ່ງຜູ້ແຊຜູ້ສາວ ເບິ່ງແຕ່ບົດຮຽນຢ່າງດຽວ. ບໍ່ເຊື່ອກໍແທັກໝູ່ມາເບິ່ງເດີ ໝູ່ທີ່ບ່າວພອນເຄີຍຮ່ຳເຄີຍຮຽນນຳເນາະ. ບ່າວພອນເປັນຄົນດີ. ມາມື້ນີ້ ຮູ້ໂຕກະສາຍເກີນໄປ. ໂອ້ຍ ເນາະ ຂຶ້ນມາຊຸມື້ນີ້ນະ ສາຍເກີນໄປແລ້ວ. ໂອ້ຍ ເສຍດາຍເດ້. ປານໃດ ເຈົ້າກໍຄົງ ເນາະ ບ່າວພອນບໍ່ໄດ້ຕົກເດີ ແຕ່ວ່າບ່າວພອນບໍ່ໄດ້ເຂົ້າໄປເສັງຊື່ໆ ນະ ວ່າຫຍອກເດີ. ແຕ່ວ່າບ່າວພອນເປັນຄົນຕັ້ງອົກຕັ້ງໃຈຮ່ຳ ຕັ້ງໃຈຮຽນນະ ສຸດທ້າຍມາ ເຈົ້າຄົນດຽວ ກະຈົບ ບໍ່ໄດ້ມາເພື່ອຟື້ນຄວາມຫຼັງ. ນັ້ນ ຈັ່ງໃດກໍຂໍຂອບໃຈເດີ ທາງດ້ານ FC ເພິ່ນເນາະ ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບລາຍການ ໄປຕາມທາງ.